ເຊິ່ງໄປເບິ່ງຕູ້ເຢັນວ່າຕູ້ເຢັນມີຫຍັງແດ່ເນາະ. ໄປ. ຢູ່ນີ້ເນາະ ກໍຈະເປັນຫ້ອງຄົວນະຂອງເຮົາເນາະ ກໍຈະມີເປັນບ່ອນເຮັດອາຫານເນາະ ແລ້ວນີ້ມີຢ່າງອື່ນເລີຍ ເປັນຢ່າງຊີ້ເນາະ ແລ້ວກໍລົດຖີບເນາະ ທີ່ເຮົາເອົາໄວ້ຂ້າງໃນ ເປັນສ່ວນຂອງເກີບ ເຊິ່ງຕູ້ເກີບຂອງເຮົາມັນຢູ່ນອກເນາະ ຕູ້ເກີບ. ຕູ້ເຢັນຂອງເຮົາບໍ່ມີຂະໜົມ. ຕູ້ເຢັນຂອງເຮົາມີພຽງແຄ່ນ້ຳ ເປັນເຢນລີ ແລ້ວກະອັນນີ້ສຳລັບແມ່ເນາະ ແລ້ວກະເຄື່ອງກິນນ້ຳ ຫຼືວ່າແນວເຮັດອາຫານຕ່າງໆເນາະ. ແລ້ວຫ້ອງເຮົາ ຢູ່ໃນເຮືອນເຮົາເນາະ ຈະມີຫຼາຍຫ້ອງ ຊັ້ນດຽວເຮົາໄປເບິ່ງກັນເລີຍເນາະ ໄປ. ຫ້ອງນີ້ຂອງເຮົາເນາະ ກໍຈະເປັນຫ້ອງເອົາໄວ້ຫຼິ້ນ ຫຼືບໍ່ກໍກິນເຂົ້າເນາະ. ຈະເປັນຄອບຄົວເຮົາກໍມີຫຼາຍ ແລ້ວເຮົາເຮັດອັນນີ້ເປັນໂຕະທີ່ເອົາໄວ້ນັ່ງສີ່ຄົນກິນເຂົ້າກັນເປັນຄອບຄົວເນາະ. ແລ້ວກໍຈະມີເປັນແວ່ນ ແລ້ວກໍອັນນີ້ແມ່ນປຸ້ມເປົ້າຕອນວັນເກີດ ປຸ້ມເປົ້າຕອນເຮັດວັນເກີດໄວ້ກ່ອນເນາະ. ແລ້ວກໍຈະມີແວ່ນ ເອີຍ ແລ້ວກໍຈະເປັນນີ້ ເປັນປຸ້ມເປົ້າວັນເກີດຄືກັນ ທີ່ເຮົາຂຽນໃສ່ເນາະ ແຕ່ວ່າມັນກໍແຕກໄປເບິດແລ້ວ ກໍເຫຼືອສ່ຳນີ້. ອັນນີ້ກໍຈະເປັນຮູບພາບເນາະ ທີ່ເປັນຈິກຊໍທີ່ວ່າຕໍ່ເອົາເອງເນາະ. ອັນນີ້ເປັນໜັງກາຕູນທີ່ເຮົາມັກຄືກັນເນາະ ແລ້ວເຮົາກໍເລີຍໃຫ້ແມ່ໄປຊື້ເປັນຈິກຊໍຈັ່ງຊີ້ມາຕໍ່ ແລ້ວກະເປັນຮູບພາບໄດ້ຈັ່ງຊີ້ເນາະ. ທາງລຸ່ມນີ້ກໍຈະເປັນລຳໂພງເນາະ ເອົາໄວ້ເປີດເພງຫຼິ້ນ ແລ້ວກໍຈະມີປຶ້ມອ່ານ ເປັນນິທານຫຼາຍໆອັນເນາະ ແລ້ວກໍຈະມີຕູ້